ແມ່ເຈົ້າໄປເອົາອັນນີ້ໄປ ພໍດີທາງເອື້ອຍໃຈດີຢູ່ຝຣັ່ງເສດ ເພິ່ນໃຫ້ທາງໝູ່ຊຽງນີ້ຊື້ໄຂ່ພີ່ນ້ອງເນາະ ໄຂ່ມາຝາກພໍ່ຫຼັກນ້ອຍແດ່ສອງແຜງ ແລ້ວກໍມີ ໂອ້ ນີ້ເນາະ ບຸນມີເດ້ພໍ່ຫຼັກນ້ອຍນີ້. ມື້ວານມື້ກ່ອນນີ້ກໍເອົານົມມາໃຫ້ເນາະ ມື້ນີ້ ເອົ້າ ອຶບ ອຶບ ເທີ ຄັນບໍ່ເຮັດວິທີນີ້ນີ້ບໍ່ແລ້ວເດ້ເນາະ. ໂດຍ ທ່ຽວໄປທ່ຽວມາ ຝົນຕົກມັນໜາວອີກ. ນັ້ນ ນອນຢູ່ພຸ້ນ ແລ້ວກໍຄັນເມື່ອຍແລ້ວກໍພັກຢູ່ພຸ້ນ. ໂອ້ ໄຄແນ່ມື້ນີ້ແດດ. ຫ້ອງຄົວເຮົານີ້ ຊົງຊິບໍ່ໄດ້ໃຊ້ງານຫຼາຍມື້ແລ້ວເບິ່ງນີ້ເນາະ. ໂດຍ. ຫຼືວ່າຍັງໜຶ້ງເຂົ້າຢູ່ບໍ່? ໜຶ້ງເຂົ້າ. ໜຶ້ງເຂົ້າຢູ່ເນາະ. ໂດຍ. ເອົາ ອັນນີ້ກະເພາະວ່າຫຼາຍຄູ່ຫຼາຍຄົນ ພີ່ນ້ອງວ່າ ໂອ້ຍ ເຮັດຫ້ອງຄົວແດ່ວ່າຊັ້ນ ພີ່ນ້ອງ. ທັງອາເຈືອງນ້ອງຮັງກະຫ້ອງຄົວລາວມີຢູ່ແລ້ວ ພີ່ນ້ອງເອີຍເນາະ. ນີ້ແຫຼະຫ້ອງຄົວ ໜຶ້ງເຂົ້າໜຶ້ງນ້ຳ ໝ່ອງມ້ຽນໝ່ອງຫຍັງ ສາມາດປິດກັ້ນ ລັອກຕົວກຸນແຈຫຍັງໄວ້ຮຽບຮ້ອຍ. ບໍ່ ອັນຊິເວົ້າກັນເນາະ. ເອົາ ມື້ນີ້ເປັນຈັ່ງໃດ ຫາກະຕື່ນນອນບໍ່? ມື້ນີ້ຄືຄໍເຕີຍເຕເຊະຢູ່ແທ້. ໂດຍ. ຄັນແຂ້ວອີກໂວ້ຍ. ເອົາ ພີ່ນ້ອງເນາະ ພົບເຈີກັນອີກຄືເກົ່າ. ມື້ນີ້ກະຢູ່ເຂດຂອງທາງພໍ່ຫຼັກນ້ອຍອີກເນາະ. ມື້ເຊົ້ານີ້ກະເຂົ້າມາຢ້ຽມມາຢາມເນາະ ພີ່ນ້ອງເນາະ. ແຕ່ວ່າເຮົາເຂົ້າມາຊ່ວງຄ່ຳຕອນແລງໆ ກະມື້ນີ້ກະມີແນວຢູ່ແນວກິນເນາະ ຈາກທາງເອື້ອຍໃຈດີຢູ່ປະເທດຝຣັ່ງເສດເນາະ ພີ່ນ້ອງເນາະ. ເອົາ ໄດ້ພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ເປັນຈັ່ງໃດ ທາງພໍ່ຍັງບໍ່ທັນໄດ້ມາບໍ່ມື້ນີ້ກະ? ໂດຍ. ໂອ້ຍເນາະ ຈັກມື້ລາວຊິມາບາດນີ້? ມື້ອື່ນລາວມາ. ຢາກລົງຍ່າງບໍ່ຈັກບໍ່? ເອົາ. ໂດຍ. ອໍ ຄືວ່າໄປນີ້ ລາວບອກເຈົ້າແລ້ວວ່າສອງສາມມື້ຈັ່ງມາເນາະ? ໂດຍ. ໂອ້ ໄປຫຼາຍມື້ເລີຍເນາະ. ແນວໃດນະ ຢາກລົງບໍ່? ໂດຍ ຢາກລົງ. ຫາກະຕື່ນນອນ 5 ໂມງ 6 ໂມງ. ບາດນີ້ນອນຈັກໂມງ? 10 ໂມງພຸ້ນບໍ່ຈັກ. ໂອ້ຍ ໄປນັ່ງຫຍັງອັນນັ້ນນະ. ໝົດໄດ້ຫະ. ມາພີ່ ມາລຸງມາ ມາລຸງມາ. ມາຍຸງນີ້ພີ່ນ້ອງເອີຍ ໂພດໂພເບິ່ງແດ່ ມາ. ໂອ້ ໃສ່ເບິ່ງຫະ. ແມ່ເຈົ້າໄປເອົາອັນນີ້ໄປ ພໍດີທາງເອື້ອຍໃຈດີຢູ່ຝຣັ່ງເສດ ເພິ່ນໃຫ້ທາງໝູ່ຊຽງນີ້ຊື້ໄຂ່ພີ່ນ້ອງເນາະ ໄຂ່ມາຝາກພໍ່ຫຼັກນ້ອຍແດ່ສອງແຜງ ແລ້ວກະມີໝີ່ ແລ້ວກະມີປາກະປ໋ອງນຳເນາະ. ຫັ້ນແຫຼະພີ່ນ້ອງ ຢູ່ທາງຫຼັງພຸ້ນແຫຼະ. ໄປນ້ອງຮັກ ໄປຫິບເອົາ ໄປເອົາບໍ່? ຮະ ນີ້ແຫຼະພີ່ນ້ອງເອີຍ ກະແນວຢູ່ແນວກິນ. ໂອ້ ນີ້ເນາະ ບຸນມີເດ້ພໍ່ຫຼັກນ້ອຍນີ້. ມື້ວານມື້ກ່ອນນີ້ກະເອົານົມມາໃຫ້ເນາະ ມື້ນີ້ກະແນວຢູ່ແນວກິນເນາະ. ຄົນຫາກະຕື່ນນອນກະໄດ້ແນວກິນໂລດອັນນີ້. ນີ້ແຫຼະຄົນຮ້ອງວ່າຄົນບຸນມີບໍ່? ໂອ້ຍເນາະ ປ້າຍຸງແມ່ນໂພດແທ້ນີ້ບໍ່? ໃຊ້ລົດນ້ອຍເຈົ້າຢູ່ໃສ? ນີ້ຫາໄວ້ນີ້. ອໍ ເຊື່ອງໄວ້ເທິງພຸ້ນບໍ່? ໂດຍ. ເອົາອັນລົດຈັກໃຜສະຍູ້ອອກໄປໃຫ້ເນາະ? ລົດຈັກ ລົດຄັນນະ ເຮົາ. ອໍ ເຈົ້າຍູ້ອອກໄປເອງບໍ່? ໂດຍ. ດີແລ້ວຊະ ເພາະວ່າເອົາໄປໄກພຸ້ນແຫຼະ ເພາະວ່າອັນນີ້ດຽວພໍ່ຫຼັກນີ້ໄປປີນນັ້ນພໍແຮງແຫຼະ. ໂດຍ. ເອົາ ມານັ່ງພີ້ແຫຼະ ລອງແກະເບິ່ງ. ເມສານ້ອຍກະນອນບໍ່? ລາວຫຼິ້ນ. ເອົາ ແດດໄດ້ສ່ອງແດ່ຈັກໜ່ອຍ. ໂອ້ ເອົາ ຮຶບ ຮຶບ ອຶບ. ຮະ ໃຜ ພໍ່ມາແລ້ວບໍ່? ແມ່ນບໍ່? ບໍ່ມີຫຍັງມານີ້ແຫຼະນີ້ ມີແຕ່ນີ້ແຫຼະພີ່ນ້ອງເອີຍ. ກັບ ເອົາໄຂ່ເດ້ມາຄືກັນແລ້ວ ໄຂ່ສອງແຕະກັບປາກະປ໋ອງ ແລ້ວກໍກັບໝີ່ກ່ອງໜຶ່ງເນາະ. ໄປໃສ່ລົງບໍ່? ອ່ະ ຮຶບ ໃຊ້ຕັດເລີຍເລັບມືນະ. ຍັງ. ໂອ້ຍ ເມື່ອຍເດ້. ໄປ ເບິ່ງແດ່ພີ່ນ້ອງເອີຍ ເລັບມື. ເອົ້າ ເລັບມືລາວເປັນຫຍັງໂຕນີ້ຄືແຕກອັນນີ້ເນາະ? ຢ້ານຂີ້ດິນມັນນັ້ນ. ໂອ້ຍ ໜັງມືປົ່ງເລີຍໄດ໋ນີ້. ຍຸງໆນີ້ ຍຸງລາຍຢູ່. ป๊า ໂພດແທ້ນີ້ບໍ່? ໃຫຍ່ດີເນາະ. ໂດຍ. ເບິ່ງ ໃຫຍ່. ເບິ່ງເດີ ຫາຕີງແດ່ເດີ. ໂອ້ຍເນາະ ພີ່ນ້ອງ ບ່ອນໃກ້ສວນກ້ວຍແດ່ເນາະ. ໂດຍ. ໃກ້ສວນກ້ວຍແດ່ ບັດນີ້ອັນຍຸງມັນກໍພັດມາ ພີ່ນ້ອງ. ໂພດແທ້ນີ້ເນາະ ຄັນວ່າກາງເວັນເດ້ນີ້. ໂດຍ. ຊ່ຳນີ້ກໍຢູ່ເຮືອນ. ຢູ່ນີ້ຍຸງຫຼາຍ. ມື້ແລງຫຼາຍ. ໂພດແລ້ວນີ້ພີ່ນ້ອງເອີຍເນາະ. ບໍ່ ນີ້ມານັ່ງກິນນີ້ກໍເບິ່ງກັດແຂນໜ້ານີ້ເຕັມໝົດເລີຍ. ຍຸງຜະລຶກຢູ່ເລີຍ. ບັດນີ້ອັນໃສ່ຂາສັ້ນມາຊີ້ຍັງຮຽບຮ້ອຍເດ້ນີ້ເນາະ. ໂດຍ. ເຫັນບໍ່ຫັ້ນນະ ກັດແລ້ວນີ້ນະ ແຂນລາວນະ. ໂດຍ ຍຸງກັດ. ໂພດດີໆເດ້ນີ້ພີ່ນ້ອງ. ບໍ່ ຄັນວ່າ ຄັນອາເຈືອງມາມື້ອື່ນກໍໃຫ້ລາວຕັດຫຍ້າແຖວນີ້ອອກຊະ. ໂດຍ. ນີ້ ແລ້ວກໍຂອບນີ້ ລາວເມືອ. ມັນຈັ່ງຍຸງຈັ່ງບໍ່ຫຼາຍ. ອັນນີ້ມັນຫຼາຍນຳຫຍ້ານີ້ເດ້ ຍຸງນີ້ມັນໂພດ. ໂດຍ. ເນາະ ເອົາ ນັ້ນແຫຼະ ນອນຢູ່ກະລະມັດລະວັງ ແລະ ເຮືອນຊານລານແປ້ນກະລັອກໄວ້ ປະຕອກປະຕູເດີນ້ອງເດີ. ໂດຍ. ແນວຢູ່ແນວກິນກະນີ້ໄດ້ເນາະ. ໜຶ້ງແລ້ວບໍ່ເຂົ້າ? ໃຫ້ໜຶ້ງແຕ່ຕອນນັ້ນ ຕອນເວັນແລ້ວ. ໜຶ້ງແຕ່ຕອນເວັນ. ໂດຍ. ແລ້ວກໍບໍ່ໄດ້ອັນໜຶ້ງເລີຍເນາະ. ໂດຍ. ແມ່ລາວຄັນອັນນັ້ນ ຢິກໃຫ້ລາວໄດ້ຫັ້ນ ຕຸ່ມຍຸງນະ ຍຸງກັດແຂນສອກລາວ. ຊິນແລ້ວນະ ຄັນຊິເວົ້າກັນເນາະ. ໂດຍ. ຊິນຄວາມຄັນລະ ແຂ້ງຂານີ້ ເບິ່ງແດ່ ມີແຕ່ບາດແຜ. ໂດຍ. ອີນີ້ ຕົບແມ່ພະລັກ ໂພດແທ້ນີ້ເນາະ. ໂອ້ຍ ຫຼາຍ. ເນາະ ເປັນຈັ່ງໃດມື້ຄືນນີ້ ຝັນດີຢູ່ບໍ່? ລືມຖາມມື້ເຊົ້ານີ້. ບໍ່ຝັນຫຍັງ ບໍ່ຝັນຫຍັງ ບໍ່ຝັນຫຍັງເລີຍ. ໂດຍ. ໂອ້ຍເນາະ ພະລັກນີ້. ມື້ນີ້ບໍ່ໄດ້ອອກໄປຍ່າງເລາະພຸ້ນມື້ນີ້ເນາະ. ໂດຍ. ປ້າ ເບິ່ງນີ້ ພາກັນຍ່າງເບິ່ງແຕ່ຍຸງນີ້ແຫຼະມື້ນີ້ພີ່ນ້ອງ ຍຸງຫຼາຍດີໆ. ໂດຍ ຫຼາຍຍຸງ. ຮ້ອນໆ ພີ່ນ້ອງເອີຍ ຝົນແດດແລ້ວກະ ເບິ່ງກ່ອນເນາະ ມັນແດດສ່ອງ. ເປັນຈັ່ງໃດທາງເທິງກະແຍ່ລະ. ໂດຍ. ອັນນ່າ ເປັນຈັ່ງໃດສະທາງແມ່ເຈົ້າ? ເຮົາກໍນັ້ນ ບໍ່ໄດ້ໂທຫາ. ບໍ່ໄດ້ຕິດຕໍ່ຫາເລີຍບໍ່? ໂດຍ. ເຊົາແລ້ວບໍ່ ເປັນໄຂ້ເປັນອັນນີ້? ໂດຍ ຢ້ານເຊົາ ລາວບໍ່ໄດ້ໄປບອກນຳ. ຄັນວ່າບໍ່ເຊົານີ້ ພໍ່ເຈົ້າກໍຕ້ອງແລ່ນມາພີ້ຢູ່ແລ້ວເນາະ. ໂດຍ. ເພາະວ່ານີ້ແຫຼະພີ່ນ້ອງເອີຍ ຫຶ ໄຫ້ແລ້ວ ນີ້ແມ່ ບາດນີ້ເນາະ. ໂອ້ ດີໆ ແລ້ວຍຸງພີ່ນ້ອງເນາະ. ໂອ້ຍ ເອົ້າ ບາດນີ້ຢູ່ນຳໃຜບາດນີ້ ນັ່ງກະມອກແລ້ວບາດນີ້. ຮະ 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 ນຶກວ່າແມງວັນ ບໍ່ແມ່ນເດ້ພີ່ນ້ອງ ຍຸງ. ໂອ້ ຍຸງກິນລັງນີ້ ເຫັນບໍ່ນີ້? ນີ້ ຍຸງນີ້ ມາ ມາດູຂ້ອຍ. ໂອ້ຍ ໂພດແລ້ວນີ້ ບໍ່ ຮະ ຕິງ ຕິງ ຕິງ. ເອົາ ດຽວນີ້ແຫຼະພີ່ນ້ອງ ນັ່ງຫຼິ້ນນຳຈັກເລັກຈັກນ້ອຍ ແລ້ວຈັ່ງພ່ວງໄປເບິ່ງທາງຫ້ອງຄົວນ້ອງອອນເນາະ ທາງຊ່າງເຮົາໄດ້ລອງພື້ນໄດ້ສ່ຳໃດແລ້ວພີ່ນ້ອງເນາະ ເບິ່ງນຳກັນອີກ ດຽວມື້ອື່ນຊ່າງກໍຈັ່ງເບິ່ງອີກເທື່ອໜຶ່ງ. ໂອ້ໂຫ ພີ່ນ້ອງເອີຍ ຂະໜາດຜູ້ໃຫຍ່ນັ່ງຕີງແທ້ໆ ມັນຍັງກັດນະ ຍຸງເຊີນເດັກນ້ອຍ. ຮຶບ ໂອ້ໂຫ ຮຶບ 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 ຕິງ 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 ຕົບ ຕົບ ນີ້ ເຫັນບໍ່ຍຸງນະ? ຫຶ ຕົບ ພໍ ຄັນບໍ່ຕົບກໍບໍ່ໄດ້ແຫຼະພີ່ນ້ອງ ຫຼາຍແຮງນີ້ຫຼໍ? ຫຼາຍຍຸງ. ເອົາ ຈັກໜ່ອຍຄົນນ້ອຍແລ້ວບາດນີ້ ອຸ້ມລົງມາເສັດແລ້ວນີ້ ເຫຼືອຍຸງກັນຢູ່ນີ້ແຫຼະເຈົ້າບາດນີ້ ບໍ່. ຜູ້ໃຫຍ່ທຳມະດາ ເດັກນ້ອຍນີ້ຕິເຈົ້າ ໂອ້ ມືເກົາຍິກໆເລີຍ ເນາະ. ເມືອລະ. ເອີ ເອີຍ ໃຜມານະ? ບໍ່ ໄປຫາພໍ່ໄປ ມາເລັວ ມາເລັວ ເອົາເລັວ ເລັວ ເລັວ ເອົາ ເຮັດ ເອົາ ອຶບ ອຶບ ເອີ ເທີ ເອົາ ມາແລ້ວພີ່ນ້ອງເອີຍ ເອົາ ນີ້ແຫຼະ ກຳລັງນັ່ງຕົບຍຸງຢູ່ຫະ ໂພດວ່າຍັງວ່າຍຸງຫຼາຍ ເລີຍບອກວ່າຄັນອັນເຈືອງມາກະໃຫ້ລາວຕັດຫຍ້າແຖວລອບໆນີ້ຈັກໜ້ອຍວ່າ ເພາະວ່າຍຸງນີ້ເປັນເຫດນຳຫຍ້ານີ້ແຫຼະ. ຕື່ນແຕ່ 3 ໂມງ ເຮົາໄປເສຍຫຍ້າແລ້ວ. ບັດອັນນັ້ນ ຕອນແລງນີ້ ຄ່ຳໆ ສ່ຳນີ້ຍັງບໍ່ເຊົາ ຍັງລຸຍອີກ. ໂດຍ ເອົາໂຄມອີກ ເຍິງ ເຮັດ ເຮັດວຽກຕັ້ງແຕ່ 3 ໂມງ. ໂດຍ ປາດໂທ້ ເຮົາໃຫ້ແລ້ວໄວ ແຕ່ຍັງບໍ່ແລ້ວ. ໂຫດດີເນາະ ບໍ່ໄຫວກັບມາກ່ອນເນາະ. ສອງມື້ສອງຄືນບໍ່ເຈົ້າໄປ? ໂດຍ ເມືອເອົາເຂົ້າກ່ອນ. ອໍ ຢ່າບອກນະ ມື້ນີ້ກໍຊິໄປນອນພຸ້ນອີກນະ. ໂດຍ ໄປພຸ້ນອີກ. ບໍ່ໄດ້ນອນນຳລູກເມຍບໍ່ມື້ນີ້ນະ? ໂດຍ ໄປເຮັດວຽກຕໍ່ອີກ. ໂດຍ ເຮົານັ້ນເສຍດາຍເຂົ້າ ຢ້ານຫົກ. ເອີ ບໍ່ ຄັນເວົ້າເຖິງເຂົ້າໄຮ່ເຮົານີ້ ຄັນວ່າເສຍຫຍ້າບໍ່ທັນນີ້ ມັນບໍ່ງາມເດ້ເນາະ. ໂດຍ ເພາະມັນກຳລັງສັດນີ້. ເອົາ ປົດກ່ອນ ປົດກະໂປງກະເປົາກ່ອນ ພໍດີແລ້ວຫັ້ນແຫຼະ ອັນແນວຢູ່ແນວກິນນີ້ເດ້ນີ້. ຢູ່ພຸ້ນກິນແຕ່ຜັກກູດ ມີແຕ່ຜັກກູດ. ໂດຍ ເອີ ພໍດີເລີຍຊະເນາະ ແນວຢູ່ແນວກິນ ໄຂ່ກັບປາກະປ໋ອງມີ. ໂດຍ ແບ່ງໃສ່ຖົງແລ້ວກະພໍໄດ້ກິນເນາະ. ໂດຍ ບໍ່ເມື່ອຍ ເຮັດວຽກເມື່ອຍ. ຍັງຫຼາຍເຕີບເນາະ. ໂດຍ ຍັງຫຼາຍ ຍັງເຄິ່ງ ເຮົາເຮັດເຄິ່ງແລ້ວ ຍັງເຄິ່ງອີກ. ອັນນີ້ຍ່າງມາ ເຈົ້າຄືບໍ່ເອົາລົດໄປຊະເນາະ ລົດຈັກນະຈັງ? ລົດໄປບໍ່ໄດ້ ທາງມັນອັນນັ້ນ ມັນຂີ້ຕົມຫຼາຍ. ໂອ້ ມັນມື່ນອີກ ຊິເວົ້າກະທາງໜັກແຮງແລ້ວບໍ່? ໂດຍ ນ້ຳມັນແຫ້ງ. ໂອ້ ກົວ ມາ ມາ ໄມຊາ ລະວັງແຕ່ຍຸງຫັ້ນແຫຼະ ຍຸງຫຼາຍຊ້ຳ. ຍັງບໍ່ມີເວລາທາງ ກັບຝົນມັນກະຕົກຕະຫຼອດ ເບິ່ງແດ່ ແມ່ນແລ້ວໂຕໃຫຍ່ນີ້. ໂດຍ ອໍ ໂພດດີໆເນາະ. ແລ້ວກໍຄັນອີກເດ້ ຍຸງອັນນີ້ນະ ໂພດດີໆ ພະລັກລາວຈັກເກົາຫົວເກົາຫາງລາວ ແຂນສອກລາວເບິ່ງແດ່ ຕຸ່ມມາທໍ່ຊຶງແຂນ ວ່າຍຸງ ໄປລອຍກັດຢູ່ໃສກິນນີ້ ຫາກະຕື່ນນອນບໍ່ຈັກ ແມ່ນບໍ່ເນາະ ຫາກະຕື່ນນອນແດ່ເນາະ. ນອນຕອນແລງແລ້ວກະດຶກດື່ນພຸ້ນແຫຼະ ຈັກໂມງຊິນອນບາດນີ້. ລາວໄຫ້ນີ້ກາງຄືນ ລາວບໍ່ເຄີຍກັບເຮົາ. ເອົາອັນນັ້ນ ຢາຈູດກັນຍຸງເນາະ. ໂດຍ ເຮົາຊື້ແລ້ວຢາ ຈູດຢາກັນຍຸງໝ່ອງເຂົ້າຂ້າງລອບໆ ນັ້ນກໍພໍໄດ້ໃຫ້ມັນອັນນີ້ແດ່. ມັນຫຼາຍ ເບິ່ງຍຸງ ໂອ້ ຫຼາຍ. ແຂ້ງເຈົ້າໜ້າເຈືອມນີ້ ປາດ ເປັນປ່ຽງຢູ່ ພູດດີໆ ນີ້ເນາະ ໄວເດ້ແບບນີ້. ຕີນີ້ເດີນ້ອງຮັງເດີ. ເອັດຮາວຣະຍອງຕຶງດອງ. ເນາະ ສະພໍດີແລ້ວພີ່ນ້ອງ ພົບເຈີທາງອາເຈືອງ. ເອົາ ດຽວພາທາງອັນລາວຂຶ້ນໄປກ່ອນກໍໄດ້ນ້ອງຮັງເອີຍ ອັນຍຸງຫຼາຍຊ້ຳ. ເອັດຮາວຣະຍອງນາງນະ. ເອົາ ດຽວພະລັກນ້ອຍນີ້ຢູ່ນຳພໍ່ກ່ອນກໍໄດ້. ເອົາ ໄປຢູ່ພຸ້ນກິນຕົ້ມແຕ່ຜັກກູດບໍ່? ໂດຍ. ຜັກກູດກັບຈ້ຳແຈ່ວເນາະ. ໂດຍ. ອັນນອນຢູ່ໃສນະ? ນອນບ່ອນກະຕູບຕູບນ້ອຍ. ກະຕູບນ້ອຍ ອັນອ້າຍເຈົ້າພາໄປເບິ່ງຕອນນັ້ນຫັ້ນບໍ່? ໂດຍ. ນອນກັບໃຜນະ? ກັບລຸງເຮົາ. ອໍ ນອນຢູ່ຫັ້ນສອງຄົນຫັ້ນບໍ່? ໂດຍ ລຸງນອນຢູ່ເທິງ ເຮົາມັດອູເອົາ. ຍຸງກໍຫຼາຍຢູ່. ຍຸງບໍ່ເວົ້າແລ້ວ ຍຸງຢູ່ປ່າກໍຍັງຄັກແລ້ວ. ໂດຍ. ບໍ່ໄດ້ມີຢາກັນຍຸງໄປຈູດບໍ່ຊະ? ມີຢູ່ ຕອນດຶກມັນດັບ ຕອນດຶກ. ຈູດໄວ້ເອົາບົ້ງໃຫຍ່ໆໂລດແຫຼະ. ໂດຍ. ຊັ້ນບໍ່ໄຫວເດ້ ຍຸງຫາມເດ້. ໝາກແຕງໝາກອັນນັ້ນບໍ່ໄດ້ເປັນໝາກເປັນໜ່ວຍບໍ່? ເນົ່າໝົດແຫຼະ. ເນົ່າໝົດແຫຼະ. ໂດຍ ເຮົາສີດເອົາຢາສີດ. ມີແຕ່ສາລີຫຍັງ. ຄືວ່າແລ້ວມັນກໍເປື່ອຍເນາະ. ໂດຍ. ຍຸງໄດ້ພະລັກໄດ້ຕີງເດີຫະ. ຍຸງກັດ. ຍຸງກັດໂພດອີ່ດໍເນາະ. ໂອ້ຍ. ເດໆ. ເອົາ ແມ່ນຫຍັງອັນນັ້ນ? ເລັບກິນນີ້ບໍ່? ໂດຍ. ອັນເລັບກໍຍາວເລີຍ ຫາກັນໄກມາຕັດເລັບ. ມື້ນີ້ມາແລ້ວກໍບໍ່ໄດ້ນອນແລ້ວ ມາເອົາເຂົ້ານີ້ຢູ່ນີ້ກິນກໍຊິໄປນອນອີກເນາະ. ໂດຍ. ລຸງເຈົ້າກໍນອນຢູ່ພຸ້ນຊັ້ນບໍ່? ໂດຍ ນອນຢູ່ພຸ້ນ. ໂອ້ ຄັນບໍ່ເຮັດວິທີນີ້ນີ້ບໍ່ແລ້ວເດ້ເນາະ. ໂດຍ ທ່ຽວໄປທ່ຽວມາ ຝົນຕົກມັນໜາວອີກ. ນັ້ນນອນຢູ່ພຸ້ນ ແລ້ວກໍຄັນເມື່ອຍແລ້ວກໍພັກຢູ່ພຸ້ນເລີຍ. ນອນຢູ່ເຮືອນນີ້ ທ່ຽວໄປທ່ຽວມາ ຝົນມັນບໍ່ຢາກໄປ. ແມ່ນແຫຼະ ອາກາດມັນໜາວເນາະ. ໂດຍ. ອ້າ ເບິ່ງນີ້ ຍຸງ. ເອັດຮາວຢອງຫັ້ນເອີຍ. ຕີງແດ່ ຫາເຈືອມແດ່ ຕີນເຈົ້ານະ ເປັນສິບ. ຕະເດົາເລີຍ ມີເລີຍຍຸງໆ ທາງນີ້. ໂພດແທ້ນີ້ພີ່ນ້ອງ ເອົາອັນນັ້ນມາຫວີເດ້ ແຕກຕ່ຳໆ ໄປຈັງ ມັນຊັອດຍຸງນະ. ໂດຍ. ເນາະ ປຣຳ ມັນຄັກເດ້ນີ້ເນາະ. ໂດຍ. ຈັ່ງໄດ້ອາບນ້ຳເດີ. ເນາະ ເອົາ ດຽວໃຫ້ທາງອາເຈືອງແລະຊະພີ່ນ້ອງເນາະ ເພາະວ່າດຽວເຮົາຊິໄປພວກເບິ່ງເຮືອນນ້ອງອອນກ່ອນ ຈັກເລັກຈັກນ້ອຍເນາະ ທາງເລື່ອງທາສີ ເພາະວ່າຍຸງຫຼາຍພີ່ນ້ອງ ນັ່ງເຫິງບໍ່ໄດ້ເນາະ ເບິ່ງແດ່ ໂພດດີໆ. ນະ ພໍດີແລ້ວກະຫັ້ນແຫຼະ ເຮັດຈັ່ງໃດພີ່ນ້ອງເອີຍ ດີແລ້ວເນາະ ອັນໃດທີ່ຄັນວ່າເຮົາເຮັດໄປແລ້ວ ຄັນວ່າເຮົາບໍ່ເບິ່ງຕໍ່ ຄັນປະຖິ້ມກາງຄັນ ມັນຊິຫຼາຍແລ້ວເນາະ. ໂດຍ. ນະ ເບິ່ງສູ້ໆໄປຈົນອັນນີ້ພຸ້ນແຫຼະ. ຖາງແລ້ວກໍແລ້ວ ແລ້ວກໍຈູດແລ້ວກໍແລ້ວ ຊັກເຂົ້າແລ້ວກໍແລ້ວ ບັດເຂົ້າຂຶ້ນແລ້ວບັດປະເສຍດາຍ. ຫຼາຍໄຮ່ເດ້ເນາະ. ໂດຍ. ໂອ້ ມັນຍັງແມ່ນຂອງຫຼິ້ນເດ້ເອີຍ. ປ້າ ຢືນອັນນັ້ນແທ້ນີ້ ບານອັນຈັບຖ້ວຍລາງວັນແທ້ນີ້ບໍ່? ລາງວັນທີໜຶ່ງບໍ່ນີ້? ປ້ອ ຫີນກໍມີເດ້ນີ້ ຫີນໂຕນ້ອຍໆນີ້. ມອງກ້ອງກ່ອນບາດນີ້ ເອົາ ດຽວ ເອົານົບມືກ່ອນ ເອົານົບມືກ່ອນ. ຂອບໃຈອັນນ່າ ໃຫ້ທາງອາເຈືອງເດີ ທາງເອື້ອຍໃຈດີເນາະ ຢູ່ ໂດຍ ປະເທດຝຣັ່ງເສດເດີເນາະ ເພິ່ນໄດ້ ໂດຍ ຝາກໃຫ້ຢູ່ໃຫ້ກິນມາໃຫ້ທາງພະລັກເນາະ. ໂດຍ ຂອບອົກ ເນາະ ຂອບໃຈທາງເອື້ອຍໃຈດີຫຼາຍໆເດີ ທີ່ມາຊື້ແນວກິນແນວຢູ່ໃຫ້ລູກຫຼານ. ກໍຖືວ່າຂອບອົກຂອບໃຈທາງເອື້ອຍຫຼາຍໆ ຂໍໃຫ້ເອື້ອຍຢູ່ດີມີແຮງ ໃຫ້ເອື້ອຍຢູ່ເຢັນເປັນສຸກເດີ ໃຫ້ສຸກທາງກາຍສະບາຍທາງໃຈ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນເງິນລ້ານເດີເອື້ອຍເດີ ສາທຸ. ໂດຍ. ແລ້ວກໍຂອບໃຈທາງບ່າວຊຽງນຳ ແລ້ວກໍທີມງານບ່າວຊຽງ ແລ້ວກໍ FC ເບິດສູ່ຜູ້ສູ່ຄົນ ກໍຖືວ່າຂອບອົກຂອບໃຈ ໃຫ້ຢູ່ເຢັນເປັນສຸກ ສຸກທາງກາຍສະບາຍທາງໃຈ ໄປທາງໃດມາທາງໃດກໍຂໍໃຫ້ສຳລອດປອດໄພເດີ ສາທຸ. ໂອເຄ ບາດນີ້ເນາະ ເອົາ ບາດນີ້ຫາມ້ຳເດີ ກິນເຂົ້າເດີ. ອໍ ອາບນ້ຳກໍໄດ້ເນາະ. ຢ້ານໄຫ້ແຫຼະ ພໍ່ບໍ່ຢູ່. ມັນເຄີຍນອນນຳເຮົາ. ເອົາ ໂອເຄ ເອົາ ບາດນີ້ ຮຶບ ໄປ ຫັ້ນແຫຼະເດີ ມາປ້ອມນີ້ ຕີນເຈົ້າໜ້າຍຸງນະ ໂພດດີໆນີ້ ໂອ້ຍ ພີ່ນ້ອງເອີຍ. ໄປຊະເນາະ ແລ້ວດຽວມື້ອື່ນມາຫາໃໝ່ເດີ. ໂດຍ. ໄປກ່ອນບາດນີ້ເນາະ ເອົາ ບາຍບາຍເນາະ. ສະບາຍດີ. ໄປ ພາລູກຂຶ້ນໄປອາບນ້ຳອາບໃນ ຍຸງມັນຫຼາຍແຮງ ດຽວມັນບໍ່ສະບາຍເດ້ເດັກນ້ອຍ. ໂພດດີລໍເນາະ. ແຖວຫ້ອງນ້ຳ. ເຈົ້າວ່າມັນປຽກແຖວນີ້ບໍ່ຈັກບໍ່? ຫ້ອງນ້ຳ ນ້ຳອ່າງ ນ້ຳຫຍັງບໍ່ຈັກ ໄຂ່ຍຸງ. ຜູ້ໝາກຫຸ່ງລາວກໍເນາະ ເຕັມກົກເລີຍ. ໄປພີ່ນ້ອງເນາະ ດຽວໄປຕໍ່ກັນຢູ່ເຮືອນນ້ອງອອນນຳກັນ ຣີວິວນຳກັນຈັກເລັກຈັກນ້ອຍເນາະ ເບິ່ງສີສັນນຳກັນເນາະ. ເນາະ ຮຽບຮ້ອຍພີ່ນ້ອງ ຫ້ອງພື້ນ ແຕ່ວ່າສີກໍຍັງບໍ່ທັນໄດ້ແຫ້ງປານໃດເນາະ. ເປັນຈັ່ງໃດ ຊ່າງເມືອແຕ່ເຫິງແລ້ວບໍ່ນ້ອງ? ເມື່ອກີ້ນີ້ເລີຍ. ວ່າກໍເມື່ອກີ້ນີ້ບໍ່? ໂດຍ ສະບາຍດີ. ໂດຍ ໂດຍ. ວ່າເຮືອນເຈົ້ານີ້ຊົງຊິບໍ່ຄ່ອຍມີຍຸງປານໃດດອກເນາະ. ໂດຍ. ຢູ່ເຮືອນອາເຈືອງກີ້ນີ້ ເຮືອນນ້ອງຮາງນະ ປຸ້ຍ ປານແມງເມົາ. ຍຸງບໍ່ຫຼາຍ. ສະແດງວ່າມັນເປັນນຳກົກກ້ວຍກົກຫຍັງແຖວນັ້ນເນາະ ມັນຢູ່ປ່າ. ໂອ້ ເອົາ ເຫຼືອແຕ່ສີໄມ້ນີ້ລະ. ມັນຍັງທັນໄດ້ແຫ້ງ ຮອບແລກເນາະ. ມື້ອື່ນດຽວເພິ່ນມາໃໝ່ເນາະ. ເບິ່ງຮອບໆກ່ອນ. ພື້ນ ເບິດພໍດີລະພີ່ນ້ອງ. ຄົວເນາະ. ລົງສີສະແລັກໄປນັ້ນກໍຍັງງາມແລ້ວ ບາດນີ້ຫ້ອງນ້ຳນີ້ພີ່ນ້ອງເນາະ. ເອົາ ໃຫ້ລາວມັນຈັ່ງງາມ ມັນຈັ່ງອັນນີ້ພີ່ນ້ອງເອີຍເນາະ. ເພິ່ນແຫ້ງກໍມາເກັບສີແທ້ນຳກັນ. ເອົາ ຫັ້ນແຫຼະ ດຽວມື້ອື່ນອ້າຍເຂົ້າມາໃໝ່ເດີ. ໂດຍ. ມື້ອື່ນເຊົ້າພຸ້ນລະ ດຽວມາເບິ່ງຊ່າງທາສີນຳກັນອີກຮອບໜຶ່ງເນາະ. ໂດຍ. ຢູ່ລະວ່າມື້ອື່ນ? ຢູ່. ໂອເຄຊະ ຫັ້ນແຫຼະ. ເສຍຫຍ້າບ້ານເຮືອນນ້ອງຮາງ. ອໍ ເສຍຫຍ້າຢູ່ຫັ້ນເນາະ. ໂດຍ. ໂອເຄຊະ ດຽວຈະໄປເບິ່ງຫັ້ນ ແລ້ວຈັ່ງມາພີ້ເນາະ. ໂດຍ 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 ຫັ້ນແຫຼະເນາະ. ວ່າກັນພີ່ນ້ອງ ຮຽບຮ້ອຍແລ້ວ ທາສີຫ້ອງພື້ນ ເພິ່ນລົງສີຈິງນຳກັນ ກະໜ້າຈະສຳເລັດມື້ອື່ນນີ້ພີ່ນ້ອງເນາະ. ໄປເນາະ ກະທ້າຍຄລິບຄືເກົ່າຄືເດີມເດີເນາະ ຂອບມົກຂອບໃຈເນາະ ຂອບບຸນຂອບຄຸນທາງເອື້ອຍເນາະ ເອື້ອຍໃຈດີກໍໄດ້ເນາະ ພີ່ນ້ອງເນາະ ຢູ່ຝຣັ່ງເສດເນາະ ທີ່ໄດ້ຝາກເງິນມາຊື້ແນວຢູ່ແນວກິນໃຫ້ທາງພະລັກນ້ອຍເນາະ ກະໄດ້ມອບເຂົ້າເຖິງໃຫ້ແລ້ວເດີເອື້ອຍເນາະ. ຂອບມົກຂອບໃຈທາງເອື້ອຍນຳຫຼາຍໆເນາະ ຂໍໃຫ້ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມໂລກໄພເນາະ ໄຂ້ເຈັບ ບໍ່ວ່າຊິທຸລະກິດການງານ ຫຼືວ່າການຄ້າການຂາຍເນາະ ປະກອບອາຊີບແນວໃດກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າເນາະ ຕະຫຼອດປີ ແລະ ຕະຫຼອດໄປ ພ້ອມທັງ FC ພໍ່ແມ່ພີ່ນ້ອງເນາະ ນຳກັນເບິດສູ່ຄູ່ສູ່ຄົນ ທີ່ເຂົ້າມາຮັບມາຊົມ ແລ້ວກໍເປັນກຳລັງໃຈໃຫ້ນຳກັນຕະຫຼອດມາເນາະ ພີ່ນ້ອງເນາະ. ເອົາ ມີແຕ່ວ່າກະສຸກທັງກາຍ ສະບາຍທັງໃຈ ທັງຜູ້ໃຫ້ ແລ້ວກະທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງນຳກັນອີກຄືເກົ່າຄືເດີມເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.